າຍດີນີ້ ຕອນນີ້ກໍຄືວ່າ ເອີ້ນເອື້ອຍແມ່ນບໍ່? ເປັນເອື້ອຍບໍ່? ເຈົ້າເປັນເອື້ອຍຂ້ອຍບໍ່? ຫຼືວ່າລຸ້ນດຽວ ເທົ່າກັນບໍ່? ເອີ ເທົ່າກັນ ນັ້ນລຸ້ນດຽວກັນຊັ້ນນະ. FC ເພິ່ນນັ້ນພາໄປເກັບໝາກແຄຣບແອັບເປິ້ນ ຢູ່ໃກ້ໆແຖວນີ້ແຫຼະ ພໍເຫັນກິນໜ່ວຍນ້ອຍຢູ່ໜ້າເຮືອນເພິ່ນ ໂອ້ ຢາກໃຫ້ກິນໜ່ວຍໃຫຍ່ວ່າຊັ້ນ. ໂອເຄ ໄປເກັບນຳກັນເດີພີ່ນ້ອງເດີ ວ່າມັນຊິຫຼາຍສ່ຳໃດ. ຜູ້ໃດເຫັນເພິ່ນກໍຢາກນຳວ່າຊັ້ນ ຊິໄປກິນອ່າງໝົດລະມື້ນີ້ນະ. ນີ້ ທາງກໍ ໂອ້ຍ ເມືອງນີ້ຂຽວອຸ້ມຊຸມເດ້ພີ່ນ້ອງ. ນີ້ກໍຍັງແມ່ນຊີແລນຢູ່ແມ່ນບໍ່? ຫຼືວ່າ ມັນເປັນຮາແລນ ຮາແລນແລ້ວແມ່ນບໍ່? ຊີແລນທາງນັ້ນ. ອໍ ຊີແລນກັບຮາແລນນີ້ຕິດກັນເດ້ ຂ້າມໄປຂ້າມມານີ້ຫຼົງກັນເລີຍ ວ່າຈະແມ່ນແນວໃດ. ອຸ້ມຊຸມຢູ່ໃນຊຸມເມືອງນີ້ນະ. ອາກາດກໍດີດີ ເມັດໝາກງາມໆນະພີ່ນ້ອງ ດອກໄມ້ດອກຕອກ ສະອາດສະອ້າງເມືອງນີ້. ໄດ້ເຫັນລະ ເຫັນລະ ເຫັນຕົ້ນມັນລະນີ້ນະ. ໂອ້ ໜ່ວຍໃຫຍ່ດີເດ້ນີ້ນະ. ໂອ້ ໝາກຈອງ ມີໝາກຈອງມາຕົ້ນນ້ອຍໆ ເປັນໝາກບັກຫຼາຍໆ ເບິ່ງແມ ໝາກຈອງ ໝາກຈອງແບບບ້ານເຮົາເດ້ນີ້ນະ. ນີ້ ໝາກຈອງນີ້. ວ້າ ເກັບວັນນີ້ນະ ວ້າ ນີ້ໜ່ວຍງາມແທ້ງາມວ່າພີ່ນ້ອງ. ມາ ຂໍອ່າງກ່ອນອັນນີ້ ເຫັນຕົວງາມໆແລ້ວອົດອ່າງບໍ່ໄດ້. ອູ້ ນີ້ງາມແທ້ງາມວ່າ ຊິບໍ່ໄດ້ເອົາເປັນຜົວໄປເລີຍບໍ່ນີ້? ເອົາ ຂໍບໍ່ຂໍໄດ້ ໃຫ້ມາເກັບສອຍອີກໄດ້ນີ້. ຫຼັງຈາກນັ້ນກໍພາກັນເກັບແຫຼະສອງຄົນພີ່ນ້ອງເອີຍ ກໍຈະແດດກໍຈະຮ້ອນໜ້ອຍໜຶ່ງ ກໍມີແດດມີລົມຫັ້ນແຫຼະ. ກໍປະມານນີ້ ເຢັນໆແຫຼະ ລົມຟິວໆ. ວັນເສົາວັນອາທິດນີ້ກໍຄືວ່າຢາກຮ້ອນໆແດ່ຈັກໜ້ອຍໜຶ່ງ ຈະທຽບໃສ່ວັນຈັນເຖິງວັນສຸກທີ່ຜ່ານມານະພີ່ນ້ອງ. ເກັບແທ້ເກັບວ່າ ຫາກະເລີ່ມກັນເກັບພີ່ນ້ອງ. ສາວແຍງສາຍຢາງ ຄັນຖືກແນວຖືກເຈີຖືກມັກນີ້ບໍ່ຍອມຖອຍພີ່ນ້ອງ ຕ້ອງມາເກັບໃຫ້ໄດ້ປະມານນີ້ເນາະ. ໂອ້ຍ ເລື່ອງຂອງເລື່ອງກໍຍ້ອນວ່າສາວແຍງເຮັດຄລິບລົງໄປ ຫຼັງຈາກມາຮອດມິຊິແກນເນາະ. ມາຮອດມິຊິແກນແລ້ວກໍເຫັນຕົ້ນໝາກແຄຣບແອັບເປິ້ນນ້ອຍໆ ເທົ່າດິ້ວກ້ອຍນີ້ຢູ່ໜ້າບ້ານຂອງພີ່ເອກນີ້ ກໍເລີຍກິນເຊົ້າກິນສອຍກິນແລງເນາະ. FC ເຫັນ FC ກໍເລີຍທັກຫາ. FC ຜູ້ນີ້ເພິ່ນທັກຫາເນາະ FC ຕັວຍົງເລີຍແຫຼະ. ເພິ່ນທັກຫາວ່າ ໂອ້ ສາວແຍງ ຂ້ອຍເຫັນເຈົ້າກິນໜ່ວຍນ້ອຍຫັ້ນນະ ຂ້ອຍຢູ່ເຮືອນ ຂ້ອຍມີເຮືອນນັ້ນ ເຮືອນແມ່ເຖົ້າຂ້ອຍມີຫຼາຍໆ ເພິ່ນວ່າຊີ້ເນາະ. ມີຫຼາຍໃດ໋ ມາເກັບເອົາແມ້ ສ່ຳເຈົ້າຊິເອົາ ວ່າຊີ້ ມັນຫຼາຍ ວ່າຊີ້ ຢູ່ໜ້າເຮືອນເພິ່ນກໍມີຊີ້ເນາະ. ຄັນວ່າຈັ່ງຊັ້ນລະ ສາວແຍງກໍ ໂອ້ຍ ກະຈຶກກະຈືນ ຖືກອົກຖືກໃຈແຮງແຫຼະ ແຮງຢາກໄດ້ຢູ່ວ່າຊັ້ນ. ເອົາ ຂໍປ່ຽນມຸມກ້ອງ ຂໍປ່ຽນມຸມກ້ອງກ່ອນເດີວ່າຊັ້ນ. ຫຼັງຈາກນັ້ນກໍແມ່ນວ່າມາແຊັດຫາກັນ ເອົາທີ່ຢູ່ມາໃຫ້ສາວແຍງແດ່ວ່າຊັ້ນ. ເພິ່ນກໍສົ່ງທີ່ຢູ່ໃຫ້ ພະເອກກໍພາໄປ ເພິ່ນກໍແຊັດມາວ່າ ໂອ້ ມາເດີ ຊິຕຳໝາກຫຸ່ງສູ່ກິນເດີ ມາກິນເຂົ້າຊຸມກັນເດີວ່າຊັ້ນ. ສາວແຍງກໍ ໂອ້ຍ ມື້ນີ້ກໍຊິທັນຢູ່ບໍ່ນໍ ວ່າຄືວ່າມີວຽກຫຼາຍແທ້ ກໍວ່າຊິໄປແວ່ເພິ່ນປະມານ 20 ນາທີດອກ. ໃນທີ່ສຸດກໍໄປເກັບໝາກອັນນີ້ຢູ່ກໍດົນໆ ວາດໄດ້ເກັບມານະ ໂອ້ຍ ມັນພີ່ນ້ອງ ມັນມືແຮງບໍ່ຢາກເຊົາ ບໍ່ເຊົາ. ຄັນສາວແຍງມີຖົງໄປເຊີອີກຈັກສີ່ຫ້າຖົງ ສາວແຍງກໍຊິເກັບຄືຊິເຕັມ ວ່າລະກະຢາກຫົວໂຕເອງ. FC ກໍດີໆ ເກັບຊອຍຈົນວ່າລົ້ນຖົງນີ້ ອັນສຸດທ້າຍນະພີ່ນ້ອງ ຍົກຖົງຂຶ້ນ ຖອດສາຍຖົງຈົນຂາດແໝ. ຄວາມວ່າຂີ້ຂາມນະພີ່ນ້ອງ ໄທຊຳເໜືອເອີ້ນວ່າຂີ້ຂາມອະ. ເຫັນວ່າເພິ່ນໃຫ້ກໍແມ່ນເອົາແທ້ເອົາວ່າ ເພິ່ນກໍວ່າເອົາໂລດເດີ ເພິ່ນບໍ່ມັກ ມັນຫຼົ່ນລົງມາແລ້ວມັນເປື້ອນພື້ນຫັ້ນນະ ມັນເປື້ອນແລ້ວມັນເນົ່າລົງ ແລ້ວເຮັດເພິ່ນຕັດຫຍ້າ ແລ້ວເພິ່ນຫຍາດມັນຊັ້ນນີ້ເນາະ ມັນກໍເກະກະວ່ານັ້ນດານັ້ນ. ເອົາກໍລຸຍແຫຼະ ແຕ່ເອົາກໍບໍ່ທອງບໍ່ວິນອີ່ຫຍັງດອກ ບໍ່ເຄິ່ງບໍ່ຫຼາຍອີ່ຫຍັງ ເພາະມັນຫຼາຍ ຢູ່ທາງເທິງນັ້ນຍັງເອົາບໍ່ຮອດຊ້ຳ ເອົາແຕ່ທາງລຸ່ມ. ເບິ່ງແມ ສອງຄົນດານັ້ນເຮັດແທ້ເຮັດວ່າ ຄັນມີຜູ້ຊ່ອຍເກັບຫຼາຍນີ້ແຮງຊ້ຳບໍ່ວ່າລະພີ່ນ້ອງ ວ່າຊັ້ນ ຫຍັງກໍເຮັດແທ້ເຮັດວ່າອີ່ຫຼີອໍຫຼໍນີ້ລະ ເບິ່ງແມ. ບໍ່ໃຫ້ຍອມ ອ້ອມໄປອ້ອມມາ ມັນຫຼາຍໂພດ ຈົນຊິບໍ່ຮູ້ບ່ອນຊິເກັບ. ອ້ອມໄປອ້ອມມາ ເກັບໄປເກັບມາຢູ່ນີ້ລະພີ່ນ້ອງ. ກໍຍ້ອນວ່າຄວາມມັກກິນນະທຸກຄົນ ໂອ້ ປະເວລາເຫັນສາວແຍງກິນ ມັກກິນອີ່ຕົນເດ້ວ່າຊັ້ນ. ເບິ່ງພີ່ນ້ອງ ດຶງໄປດຶງມາ ດຶງມາດຶງມາ ຫັກ. ສາວແຍງກໍວ່າ ເອ ອັນແມ່ຕູ້ເພິ່ນ ແມ່ເຖົ້າເພິ່ນຊິບໍ່ຮ້າຍໃຫ້ບໍ່ ວ່າ ເບິ່ງແມ ຫັກລົງອີ່ຫຼີໂລ ຫັກລົງກໍ ເອົ້າ ກໍຄິດວ່າ ອັນຊິເກັບໝົດໂຕທີ່ຫັກລົງນີ້ ແລ້ວກໍຊິເຊົາລະວ່າຊັ້ນນະ ໄດ້ສ່ຳໃດກໍຢ່າໄປກັບໄປວ່າຊັ້ນເດ. ພະເອກກໍຖ້າຢູ່ເຮືອນ ອັນເພິ່ນກໍນັ່ງລົມ ອັນ ຜົວເພິ່ນນີ້ແຫຼະເນາະ ອັນຖ້າເພິ່ນກໍເຮັດເຂົ້າສູ່ກິນຫັ້ນແຫຼະ ເຮັດເຂົ້າສູ່ກິນປະມານນີ້ ເພິ່ນເຮັດລາບເຮັດກ້ອຍຫຍັງຖ້າຢູ່ນັ້ນ ເຮັດຂະໜົມຂະໜົມຫຼາຍອັນຫຼາຍແນວ ອັນທີ່ວ່າຊິມາບຶດໜຶ່ງຫັ້ນນະ 20 ນາທີນະ ສຸດທ້າຍກໍບໍ່ບຶດໜຶ່ງໄດ໋. ເບິ່ງພີ່ນ້ອງ ກະວ່າຈັກໂລ ສາວຫຍັງກໍຖາມວ່າກະປະມານຈັກໂລ ໂອ້ຍ ປະມານ 50 ກິໂລນີ້ຮອດບໍ່ວະນີ້ ເພິ່ນວ່າ ໂອ້ ບາງທີກໍກາຍໄດ໋ ເພິ່ນວ່າ ຖົງເຍີອີ່ຫຼີເອົາລໍ ວ່າຊັ້ນ ຍັງບໍ່ຍອມອີກພີ່ນ້ອງ ຂະໜາດຖົງເຍີສ່ຳນີ້ນະ ລະຄວາມມັກນະ ພີ່ນ້ອງ ພີ່ນ້ອງລອງຄິດເບິ່ງວ່າສາວຫຍັງມັກກິນສ່ຳໃດນີ້ນະ ສາວຫຍັງກໍຊິແບບເອົາຂີ່ຍົນກັບໄປຄາລິຟໍເນຍຫັ້ນນະ ເຈີຄິດນະ ເບິ່ງແມ ຄວາມມັກຂີ້ຂາມ ກິນແນວມັກ ອັນແນວອື່ນບໍ່ມັກເດີ ຄັນແນວຊີ້ນແນວເຍີນີ້ ສາວຫຍັງບໍ່ປານໃດ ຄັນປະເພດໝາກໄມ້ ປະເພດຜັກນີ້ ສາວຫຍັງເຫັນ ສາວຫຍັງລຸຍໃສ່ໂລດເນາະ ສາວຫຍັງວ່າຊັ້ນ ວ່າອັນໄປນັ້ນໄປນີ້ ເຂົາເອົາຊີ້ນໃຫ້ ສາວຫຍັງບໍ່ປານໃດ ສາວຫຍັງກໍປະຕິເສດໂລດ ສ່ວນຫຼາຍເນາະ ສ່ວນຫຼາຍແມ່ນວ່າ ຄັນວ່າໝາກຈອງນີ້ແມ່ນ ໂອ້ຍ ໝາກຈອງ ໝາກໝັ້ນ ໝາກຂ່ານີ້ບໍ່ເອົາ ເບິ່ງແມ ໂອ້ຍ ໂອ້ ນີ້ນະ ນີ້ງາມໆ ນີ້ພີ່ນ້ອງເອີຍ ສອງສາມໜ່ວຍໜຶ່ງ ເອົາ ນີ້ ມັນກໍແກ່ແລ້ວເດ້ລະ ນີ້ ໝາກຈອງ ໝາກງາມໆ ໂອ້ ງາມອີ່ຫຼີ ໂອ້ໂລ ມັນເຫັນບໍ່ ລາວຈອງມັນໜັກໂພດ ລາວເອົາສາຍຈອງ ຈອງມ້ຽນ ພໍແລ້ວ ນີ້ງາມ ນີ້ ສຸດຍອດ ອ້າຍ ຍົກບາດນີ້ ເບິ່ງ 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 ເບິ່ງພີ່ນ້ອງ ຍົກຊິບໍ່ຂຶ້ນລະ ບໍ່ແມ່ນ 60 ໂລພຸ້ນຫວາ ກາຍ 50 ອີກນີ້ ເອົາແທ້ວ່າ ແມ່ ສຸດທ້າຍຖົງກໍຂາດ ຫຼາຍໂພດນີ້ ຕີ ຊິເອົາຖອກ ຕີແບບໃດ ຊິຖອກໃສ່ ເອົາ ຖອກເບິ່ງ ເອົາມືເຄຍລົງ ເອົາ ແບ່ງເຄິ່ງ ກຽມທ້ອງມາກິນເດີພີ່ນ້ອງເອີຍ ກິນຈົນເຈັບທ້ອງແລ້ວ ບໍ່ຕ້ອງກິນຫຍັງ ຊ່ວງນີ້ກິນແຕ່ໝາກນີ້ແຫຼະ. ຍົກຂຶ້ນລົດ ເອົາໄວ້ທາງຫຼັງບໍ?